ຂຶ້ນລົດໄຟແລ້ວ ເປັນລົດໄຟກັບຫົວ ບໍ່ແມ່ນກັບຫຼັງ ກັບຫົວ. ເຄີຍຂີ່ຄັ້ງແລກເລີຍ ວິນຫົວຊ້ຳ. ຂີ່ກັບຫຼັງ ມັນໄປທາງນີ້ເລີຍ ມັນເປັນທາງ ເຫັນຢູ່ວ່າທາງ. ຊື້ໄສ້ກອກລົດໄຟມາກິນກໍຈະວ່າແຊບແຮງ ລອງເບິ່ງ. ໃສ່ຜົງໝາລ່ານຳ ກັບໄປລະຄຳໜຶ່ງ. ເອົາເຂົ້າປຽກເສັ້ນໄກ່ສອງ ໂດຍ ເຂົ້າປຽກເສັ້ນໄກ່ສອງໜ້ອຍ ປຽກເຂົ້າ ເພີ່ມໄຂ່ໃຫ້ແດ່ ໄຂ່ລວກບໍ? ເພີ່ມໄຂ່ ໃສ່ໄຂ່ ໂດຍ ໂດຍ ໂດຍ. ອັນຊິກເນເຈີຄື ຮູ້ແລ້ວ ຫອມລາບ. ອັນນີ້ເປັນຂອງເຂົາເຈົ້າມານັ່ງກ່ອນແລ້ວ ນີ້ ເປັນຫອມລາບ ເຂົາເຈົ້າຈະມັດແບບຊີ້ແຫຼະ. ບາງຮ້ານຫັ້ນມັດແຕ່ຕົ້ນສອງຕົ້ນໜຶ່ງເດ້ ອັນນີ້ຖືວ່າຫຼາຍແລ້ວເນາະ. ສະບາຍດີ ສະບາຍດີຕອນເຊົ້າເດີທຸກຄົນເດີ. ພໍດີມີຜູ້ໃຫຍ່ໃຈດີສະໜັບສະໜູນປີ້ລົດໄຟໃຫ້ໄປທ່ຽວຫຼວງພະບາງ ໃຫ້ທ່ານວ່າພາໄປທ່ຽວ. ມື້ນີ້ເຮົາກໍມາທ່ຽວເຊົ້າໆເລີຍ ໃຫ້ພໍ່ຈ້ອຍມາສົ່ງ ມາສົ່ງທີ່ເນາະ. ຄົນບັກຫຼາຍໆ ເກືອບຈອງປີ້ບໍ່ໄດ້ເນາະ. ກຳລັງຖ້າເຊັກອິນເຂົ້າເນາະ ຄົນຫຼາຍແທ້ເລີຍ. ລົດດ້ານນອກນີ້ແຮງຫຼາຍເລີຍ. ຕື່ນແຕ່ 5 ໂມງເຊົ້າ ຕື່ນແຕ່ 5 ໂມງເຊົ້າ ແລ້ວພໍ່ຈ້ອຍມາຮັບແມ່ນ 6 ໂມງ 6 ໂມງເທົ່າໃດວະ ເພາະວ່າ 6 ໂມງປາຍ 6 ໂມງເຄິ່ງນີ້ແຫຼະ. ແລ້ວຫາກໍມາຮອດສະຖານີມື້ກີ້ນີ້ ກໍເລີຍພໍດີຖ້າເຊັກອິນເຂົ້າເລີຍ ວ່າຄົນຫຼາຍແຮງ ສ່ວນຫຼາຍມີແຕ່ຄົນຈີນ. ຕື່ນເຕັ້ນແຮງ ຊິໄດ້ໄປທ່ຽວຫຼວງພະບາງ. ດຽວຈັກໜ້ອຍກະຮອດໂມງເອົາລົດໄຟອອກລະ ໄດ້ມາຢືນຕໍ່ແຖວຖ້າ ອອກ 7 ໂມງ 20. ຈັກ ຕໍ່ແຖວບັກຍາວໆເລີຍທຸກຄົນ. ສ່ວນຫຼາຍຄົນຈີນເດີ ຄົນຈີນນະຫຼາຍ. ຂະໜາດເຮົາມາແຕ່ເຊົ້າອີ່ຫຼີນະ ຍັງມີຄົນມາເຊັກອິນແຕ່ເຊົ້າອີກ. ບໍ່ແມ່ນເຂົາເຈົ້ານອນຢູ່ນີ້ເລີຍຫວາ? ມາແຕ່ 5 ໂມງ 5 ໂມງ. ປີ້ລົດໄຟກະເຕັມ ເກືອບບໍ່ໄດ້ ທ່ານວ່າເກືອບຈອງບໍ່ໄດ້. ພໍດີຍັງ ມື້ນີ້ເນາະ ວັນທີ 31 ນີ້ ຍັງສອງປີ້ ກາຍນັ້ນກະເຕັມເບິດ. ຄົນໄປທ່ຽວຄືຈະຫຼາຍຢູ່. ດຽວເຮົາຖ້າເຊັກອິນເຂົ້າແລ້ວກະໄປນັ່ງຖ້າຢູ່ລົດໄຟ. ເດ້ ລົດໄຟມາແລ້ວເດ້. ແວ່ລົງມາ ຂຶ້ນຊັ້ນລຸ່ມ ແຕ່ເທື່ອມັນຂຶ້ນຊັ້ນເທິງກະ ນີ້ ລົງແລ້ວກະຂຶ້ນ ຂຶ້ນແລ້ວກະລົງ. ເຮົາຂຶ້ນ ບໍ່ແມ່ນ ລົງມາຂ້າມຂັ້ນ ຂຶ້ນອີກຂັ້ນໜຶ່ງເນາະ ເພາະວ່າຄັນນັ້ນບໍ່ແມ່ນ ຕ້ອງໄດ້ລົງຊັ້ນໃຕ້ດິນ ແລ້ວກະຂ້າມມາອີກຊັ້ນໜຶ່ງ ບໍ່ແມ່ນ ອີກເລນໜຶ່ງ. ຕູ້ຂອງເຮົາເປັນຕູ້ທີ 14 ອັນນີ້ 13 ຕາເວັນກໍຈະຂຶ້ນແລ້ວທຸກຄົນ 14 ນັ້ນນະ ຕົວນີ້ ເກົ້າຄົນລວມຊຸຍເຊີກັບຕຳຫຼວດໜຶ່ງເດີ. ບ່ອນນັ່ງທີເທົ່າໃດວະ? ຄັນວ່າມາກ່ອນລະ ຄົນກໍຍັງບໍ່ຫຼາຍເທື່ອເນາະ. ບັນດາທ່ານຍິງ ແລະ ທ່ານຊາຍ ເອົາເຄື່ອງໄວ້ຊັ້ນເທິງ. ຍິນດີຕ້ອນຮັບຜູ້ໂດຍສານບັນດາທ່ານຂຶ້ນນັ່ງລົດໄຟ EMU ຂອງບໍລິສັດທາງລົດໄຟລາວຈີນຈຳກັດ. ກະລຸນາເຂົ້ານັ່ງຕາມບ່ອນນັ່ງລະບົບໃນປີ້ລົດໄຟຂອງທ່ານ. ຂໍໃຫ້ບັນດາທ່ານນຳກະເປົາ ແລະ ເຄື່ອງຕິດຕົວຂອງທ່ານໄວ້. າງລົດກັບ ເຄີຍຂີ່ຄັ້ງແລກເລີຍ ວິນຫົວຊ້ຳ ຂີ່ກັບຫຼັງໄປ ມັນໄປທາງນີ້ເລີຍ ມັນໄປທາງ ເຫັນຢູ່ບໍ່ທາງ? ອໍ ມີລົດຊົມວິວແບບວ່າ ມັນເປັນຄ້າຍໆໄດ້ນັ່ງຢູ່ໝ່ອງແຈ ໝ່ອງລຽມ ໝ່ອງໜ້າຕ່າງ ແຕ່ວ່າຮູ້ສຶກວ່າວິນຫົວ ເປັນຄັ້ງແລກເລີຍທີ່ໄດ້ນັ່ງລົດໄຟກັບຫຼັງ ຕື່ນເຕັ້ນແຮງຊິໄດ້ໄປຫຼວງພະບາງ ແຕ່ວ່າຢ້ານຊິໄດ້ເມົາລົດໄຟກ່ອນ. ອັນນີ້ໃຄແຕ່ນັ່ງໝ່ອງດຽວກັນເນາະ. ຊິໃຫ້ເບິ່ງວິວ ເບິ່ງວິວກັບຫຼັງ ເບິ່ງ ແມ່ນລະ ເບິ່ງວິວຖອຍຫຼັງ. ອັນນີ້ແມ່ນຍັງເປັນຢູ່ໃນນະຄອນຫຼວງຢູ່ ແຕ່ບໍ່ແນ່ໃຈວ່າແມ່ນບ້ານອີ່ຫຍັງ. ມັນກໍບໍ່ໄດ້ເຕັມ ແຕ່ເຮົາເຕັມເທື່ອແລ້ວເນາະ. ຍັງມີບ່ອນວ່າງຢູ່ເດ້ ແຕ່ວ່າ ຍັງຢູ່ທ່າວັງວຽງກາສີ. ເນາະ ຍັງຢູ່ວັງວຽງກາສີ. ບໍ່ຮູ້ວ່າຊິເຕັມບໍ່. ຈອງປີ້ຍາກ ຊ່ວງເທດສະການ. ປ້າ ຄັນວ່າຂີ່ໄປທາງໜ້ານີ້ ເບິ່ງວິວຄືຊິຄັກຢູ່. ອັນນີ້ຖອຍຫຼັງແລ້ວແບບ ຊື້ໄສ້ກອກລົດໄຟມາກິນກໍຈະວ່າແຊບແຮງ. ລອງເບິ່ງ. ໂອ້ ໃສ່ຜົງໝາລ່ານຳ ກັບໄປລະຄຳໜຶ່ງ. ເຮຍ ເຄີຍຊື້ມາທອດກິນຢູ່ເຮືອນຢູ່ ແຕ່ວ່າບໍ່ມັກປານໃດ. ແຕ່ວ່າໝູ່ຫັ້ນວ່າ ແລ້ວກໍເຫັນເຂົາເຈົ້າຣີວິວເນາະ ວ່າຢູ່ລົດໄຟນະ ມັນຕ່າງກັນ ມັນແຊບກວ່າ ຕ່າງກັນທີ່ແຊບ. ສັ່ງຊິມີແຕ່ຜົງໝາລ່າເລີຍເນາະ. ຂາຍຍັງ 40 ບາດ. ຄັນຊື້ຢູ່ນອກອະ ເປັນແພັກຫັ້ນນະ 10 ອັນ ບາງບ່ອນກໍ 69 79 75 ຊີ້. ຕໍ່ແພັກ ແພັກໜຶ່ງມີ 10 ອັນ ອັນນີ້ອັນໜຶ່ງເປັນ 10. ກິນຮອງທ້ອງ ເພາະວ່າຕອນເຊົ້າບໍ່ທັນໄດ້ກິນຫຍັງ. ປະມານ ຢາກໄດ້ເຂົ້າໜຽວ ຢາກໄດ້ເຂົ້າໜຽວມາກິນເລີຍ. ແຕ່ວ່າຜົງໝາລ່າກໍແຊບ. ປ້າ ເຂດນີ້ໝອກບັກຫຼາຍໆ ທຸກຄົນເບິ່ງແມະ. ຊ່ວງນີ້ເປັນເວລາ 7 ໂມງ 8 ໂມງຍັງ ບໍ່ຮູ້ວ່າຢູ່ເຂດໃດເນາະ. ນີ້ ມີແຕ່ໝອກເລີຍ. ຄືຈະໜາວຢູ່ ຢູ່ນອກນະ ໜ້າຈະຢູ່ໃກ້ສະຖານີຕໍ່ໄປ ມັນຂຽນວ່າ ສະຖານີວັງວຽງເດ ໜ້າຈະໃກ້ໆກັບວັງວຽງ ແຕ່ບໍ່ຮູ້ວ່າມັນຢູ່ໝ່ອງໃດ. ນີ້ ປຶດ ມີແຕ່ນ້ຳຫອກເຕັມເລີຍ. ຕອນນີ້ແມ່ນຮອດວັງວຽງແລ້ວທຸກຄົນ. ລົດໄຟກຳລັງຈະຈອດສະຖານີວັງວຽງ. ຕອນນີ້ເປັນເວລາ 8 ໂມງປາຍໜ້ອຍໜຶ່ງ ແດດອອກລະ. ເມື່ອກີ້ຢູ່ຈຸດນັ້ນໜ້າຈະແມ່ນແຖວຫີນເຫີບເນາະ ເພາະວ່າຈະຮອດແຖວຫີນເຫີບແລ້ວຈຶ່ງຮອດອັນວັງວຽງເດ. ໝອກຫຼາຍໆ ບັດມາຮອດວັງວຽງລະແດດອອກລະ. ລົດໄຟກຳລັງຈະຈອດ ຈະມີອັນຜູ້ໂດຍສານຢູ່ວັງວຽງຂຶ້ນມາອີກ. ຕອນນີ້ກໍຮອດຫຼວງພະບາງແລ້ວທຸກຄົນ ຮອດສະຖານີຫຼວງພະບາງແລ້ວ. ຄົນຫຼາຍແຮງຫຼາຍວ່າ ຄືຊິຢຽບຕີນກັນນະ. ອາກາດໜາວແຮງຕອນນີ້ນະ. ອ້າວ ກ້ອງກໍມົວເນາະ ນ້ຳໝອກ ອາກາດໜາວ. ໄດ້ເອົາເຄື່ອງມາໜ້ອຍໄດ໋ນີ້ນະ ຈັກກະຍານມາໜ້ອຍ. ດຽວໄປຊອກລົດອັນຂຶ້ນກ່ອນ. ວ້າ ຄົນຫຼາຍ. ອາກາດກະ ອຸ້ຍ ນອນຮົ່ມຜ້າເດ້ເນາະ ອາກາດນີ້ນະ. ພໍດີ ໂອ້ຍ ຕອນນີ້ເຂົ້າມາໃນໃກ້ໆເມືອງລະ ຊິໄປຊອກເຊົ່າລົດຈັກເນາະ. ນີ້ແມ່ນອັນວ່າໄປຢືມລົດອ້າຍຢູ່ມາເລເຊຍມາ ເພື່ອຊິໄປຊອກເຊົ່າລົດຈັກທີ່ແຖວໃນເມືອງ ແຕ່ກໍບໍ່ໄດ້ໄກກັນຫຼາຍເດ້ ປະມານຈັກຫຼັກວະ 2 ຫຼັກ 2 ຫຼັກ 2-3 ຫຼັກນີ້ແຫຼະ 2-3 ກິໂລ. ປະມານທີ່ສາມ ສອງ ນີ້ເຂົ້າໄປແມ່ນເດ້. ຕຳຫຼວດ ເມື່ອກີ້ແມ່ນອັນລົດຕຳກັນ ມີຕຳຫຼວດ ຂະເຈົ້າມາກວດ ມາອັນນັ້ນ ມາແທກທາງ. ເບິ່ງອາກາດຢູ່ຫຼວງພະບາງ ຕາ ບໍ່ມີແດດເລີຍ ໜາວແຮງ ໜາວ ໜາວ. ເອົາເສື້ອມາແຕ່ຜືນດຽວ ເສື້ອກັນໜາວ ເບິ່ງມັນຄືວ່າແດດໆເລີຍ. ນີ້ເອົາແຕ່ຜ້າຄຸມມາ ໄປຊອກເຊົ່າລົດກ່ອນທຸກຄົນ. ອັນນີ້ກໍເປັນເສັ້ນທາງອັນໄປສູ່ຕົວເມືອງຫຼວງພະບາງ ໄປສູ່ໃນເມືອງ ເພາະວ່າເຮົາຍັງໄປບໍ່ຮອດແຖວໃນເມືອງເທື່ອ. ຮອດເດ້ ໄປກໍແມ່ນເລີຍ ເນາະ ໃກ້ໆກັນນີ້ແຫຼະ ໄດ້ຮອດແລ້ວເດ້. ຮອດແລ້ວ ຮອດແລ້ວແມ່ນ ສີ່ແຍກ. ຂ້າງນີ້ໄປຕິ ບໍ່ນັ້ນບໍ່? ແມ່ນ. ຂ້າງນີ້ໄປແລ້ວແມ່ນຮອດຕົວເມືອງແລ້ວເດ້. ໄປຕະຫຼາດ ຕະຫຼາດນາວຽງຄຳ ບ້ານນາສ້າງເບີຍ. ເອົາ ນີ້ກໍລົດຕຳອີກຫວານີ້? ເອົາ ເຮົາກໍລົດຕຳກັນ. ວັດຊຽງທອງ ເອີ ນີ້ຊິໄດ້ 4 ກິໂລແມັດໜຶ່ງ ແບບມັນກໍໜ້າຈະຢູ່ໃກ້ໆກັນ. ອູ້ ເບິ່ງລະມັດລະວັງເອົາ ໃກ້ຮອດປີໃໝ່ລະ ລົດຫຼາຍ. ເສັ້ນທາງກະເປັນຂຸມຫຼາຍເນາະ. ຂີ້ຝຸ່ນ. ອ້າວ ຄວັນລົດ. ໂອ້ໂຍ ເກືອບຖືກລູກຫຼົງເນາະ. ຕຳຫຼວດ ເກືອບຖືກລູກຫຼົງ. ຕຳຫຼວດກໍຊິມາແທກ ແຕ່ວ່າບໍ່ແທກທາງເດ້ ແທກຂຽວ. ຄົນຫຼາຍໆກໍຍັງໂທນຳຫຼາຍເນາະ. ມີແຕ່ບໍ່ຕິດໜ້າຜາກ. ໂອ້ ອັນນີ້ເປັນໂຮງຮຽນ ໂຮງຮຽນມັດທະຍົມອີ່ຫຍັງເກາະ ສັນຕິພາບເນາະ ເປັນໂຮງຮຽນມັດທະຍົມ ມີແຕ່ບ່ອນດຽວອະ ມັດທະຍົມຢູ່ຫຼວງພະບາງ. ດັງເດ້ເນາະ ຢູ່ສັນຕິພາບນີ້ ໂຮງຮຽນລັດຕິເບາະ. ອັນນີ້ໂຄງການໂຮງຮຽນສັນຕິພາບ. ເອົາ ຕະກີ້ເຂົາເຈົ້າມັກເຮັດຕັ້ງກຸ່ມເດ້ ຕັ້ງກຸ່ມວັອດແອັບ ມາແຕ່ໃສ ເອົາແນະນຳຊື່ເດີນີ້. ເຂົ້າເວີຍ ຍັງບໍ່ໄດ້ກິນເຂົ້າແຕ່ເຊົ້າ ໄດ້ກິນແຕ່ໄສ້ກອກ. ຫອມໄສ້ອົ່ວເນາະ. ໂອ້ ໄປກິນເຂົ້າປຽກອັນນັ້ນປະ ປະຊານິຍົມບໍ? ປ້າ ອັນນັ້ນແມ່ນວັດພູສີຫວາ? ເອີ. ອ້າວ ຢູ່ຈໍ ມຶງກະຂຶ້ນແຫຼະ ເຂົ້າມາແລ້ວ ມຶງກະລອງຂຶ້ນເນາະ. ໄປຂຶ້ນພູສີ ເອີ ກໍຈະມີບໍລິການເຊົ່າລົດອັນນີ້ແຫຼະ ນາທີລະຈັກພັນວະ 6000 ວະ. ໂອ້ຍ ນາທີຕິ ກິໂລແມັດຕິ ກິໂລຊະບໍ? ຄືວ່າເປັນນາທີນະ ຈັບກິໂລພ້ອມນີ້. ໝົດຢູ່ບ່ອນໃດລະ ປະບ່ອນນັ້ນ. ເບິ່ງເຂົາເຈົ້າກະເຮັດ ໂອ້ຍ ເປັນທີມໝ່ອງອັນນັ້ນ ນາທີ 6000 ເຮົາກໍ ເຫັນເຂົາເຈົ້າເອົາລົງອັນນັ້ນເນາະ. ໝົດບ່ອນໃດລະວ່າ ທີມບ່ອນນັ້ນເປັນທີມຖັງຂີ້ເຫຍື້ອ ທີມຕົ້ນໄມ້ ອັນໃດກໍມີ. ໂອ້ ຄົນອັນນັ້ນກໍຈັ່ງແມ່ນ ເຮີ້ຍ ໄຟໄໝ້ແລ້ວ ເຂົາບໍ່ໃຫ້ຈອດແລ້ວ ມັນຈະມາລົງຊັ້ນຈອດ. ຊອກເກືອບບໍ່ໄດ້. ເປັນຊົງເຮືອນຊົງລາວ ຊົງສະໄໝແຕ່ກີ້ ເຂົາເຈົ້າຈະບໍ່ໃຫ້ເຮັດອັນນັ້ນເນາະ ບໍ່ໃຫ້ກໍ່ແມ່ນບໍ່? ເຂົາຈະໃຫ້ແບບອະນຸລັກແບບວ່າເປັນເຮືອນຊົງລາວແຕ່ກີ້ເລີຍຫັ້ນນະ. ອັນນີ້ແມ່ນຫຍັງ? ບໍ່ໃຫ້ກາຍຫ້າຊັ້ນ. ໂອ້ ເຮັດບໍ່ໃຫ້ກາຍຫ້າຊັ້ນ. ໂອ້ ເຮັດໃຫ້ອັນສ້າງເຮືອນ ສ້າງບໍລິສັດ ສ້າງຫຍັງກໍໄດ້ ບໍ່ໃຫ້ກາຍຫ້າຊັ້ນ. ຄືຮູ້ ນີ້ກໍປາຍເ ເອົາ ຄືຮູ້ຊັ້ນວ່າຢູ່ໝ່ອງໃດ? ກໍບ້ານລະ ຖືວ່າຢູ່ຫຼວງພະບາງນີ້ຍັງມີແບບວ່າ ອັນ ມີຄວາມເປັນເອກະລັກເນາະ ຄວາມເປັນເອກະລັກໃນອັນເຮືອນຊົງລາວສະໄໝແຕ່ກີ້ຫັ້ນນະ ແບບວ່າຢູ່ວຽງ ຢູ່ໃສ ຢູ່ບ່ອນອື່ນນີ້ຄືວ່າບໍ່ຄ່ອຍເຫັນແລ້ວເນາະ ເຂົາເຈົ້າກໍເຮັດໃໝ່ ເຮັດເປັນເຮືອນຊົງລາວ. ເຮີ້ຍ ອາກາດນີ້ເຢັນມາກ. ຕອນນີ້ເຂົ້າມາເຊົ່າລົດແລ້ວທຸກຄົນ ເປັນອັນຄົນຢູ່ຫ້ອງການຂອງທັນວາເນາະ ເຂົາເຈົ້າຮູ້ຈັກຄົນໃຫ້ເຊົ່າຫັ້ນນະ ໃຫ້ເຊົ່າລົດ ແລ້ວເຂົາເຈົ້າຕິດຕໍ່ໃຫ້ ຄືແບບຢູ່ໃນແຮງ ເຫຼືອແຕ່ຄັນດຽວອີກເດ້ ເຫຼືອຄັນນີ້ຄັນດຽວ. ຕົ້ນໝາກຍົມ. ເອີ ຖາມໄດ້ເທົ່າໃດບໍ່? ກໍຈະໃຫ້ເຊົ່າເປັນມື້ແມ່ນບໍ່? ມື້ເທົ່າໃດ? ມື້ເທົ່າໃດ? ມີສອງເບີນີ້ ເບີໜຶ່ງ. ມັນເຈັບຕາເວີຍ ເປັນຫຍັງວະ? ອ້າ ມາດອີກ ຄືນົກຮອນນີ້ແຫຼະ. ອັນນີ້ກໍຄືລົດອັນອ້າຍຢູ່ຫ້ອງການ ລາວບໍ່ໄປວຽກຫວາ? ມື້ໜຶ່ງ 180,000. ດຽວມາເລີຍ ດູໝົດແລ້ວນີ້ນະ. ຊິເຊົ່າຈັກມື້? ເອີ ໄດ້ແລ້ວ ນີ້ແລ້ວ ມີແລ້ວ ອັນພາສປອດເນາະ. ອັນນີ້ກໍໄດ້ ອັນນີ້ກໍຄືເອົາເອກະສານຈຳ ເພື່ອຈະເຊົ່າລົດ ມື້ໜຶ່ງ 180,000 180,000 ກີບ. ແມ່ນຫຍັງນົກ? ໄດ້ 24 ຊົ່ວໂມງ ໄດ້ໜຶ່ງມື້. ເອີ ບໍ່ໄດ້ໄປ. ຕອນນີ້ເຮົາກໍໄປເຊົ່າລົດມາແລ້ວທຸກຄົນ. ອັນນີ້ແມ່ນແຄມຄານ ຫຼືວ່າແຄມຂອງວະ? ນີ້ໄດ້ລົດຄົນລະຄັນ. ທັນວາແມ່ນຂີ່ໄປທາງໜ້າລະ. ຊິພາກັນໄປຊອກກິນເຂົ້າໄດ້ບັດນີ້. ຊິໄປກິນຢູ່ຮ້ານປະຊານິຍົມ ເປັນຮ້ານທີ່ຄົນມັກໄປຫຼາຍ ເປັນຮ້ານດັງ. ໄປເບິ່ງລົດຊາດວ່າຈະແຊບສ່ຳໃດ. ມັນມີສອງສາຂາເດ້ ຄືວ່າມີສາຂາຢູ່ນີ້ອັນໜຶ່ງແຫຼະ ເຫັນຣີວິວນະ. ແຕ່ວ່າຄັນວ່າໄປສາຂາໜຶ່ງ ນັ້ນກໍຄືແຄມ ບໍ່ແຄມຂອງ ແຄມຄານ ເຂົາເຈົ້າກຳລັງສ້າງໃໝ່. ອັນນີ້ກໍແມ່ນພູສີ ທາງນີ້ແມ່ນພູສີ. ພູສີນີ້ຂຶ້ນໄດ້ຫຼາຍທາງຕິບໍ? ເບິ່ງແຕ່ເຂົາເຈົ້າຣີວິວນະ ຍັງບໍ່ເຄີຍຂຶ້ນ ບໍ່ເຄີຍມາ. ຮອດແລ້ວທຸກຄົນ ຮ້ານປະຊານິຍົມ ຮ້ານເຂົ້າປຽກຊື່ດັງ ຜູ້ໃດມາກໍຕ້ອງໄດ້ມາກິນເດ້ ຕ້ອງໄດ້ມາເຊັກອິນ. ມີຫຼາຍຮ້ານຢູ່ເນາະ ຄັນຊິໄປຕາມຣີວິວນະ ເຍອະໆ. ແລ້ວຊິມາຝາກທ້ອງຕອນເຊົ້າ ຕອນສວຍ. ເອົາເຂົ້າປຽກເສັ້ນໄກ່ສອງ ໂດຍ ເຂົ້າປຽກເສັ້ນໄກ່ສອງໜ້ອຍ ປຽກສອງ ອັນເພີ່ມໄຂ່ໃຫ້ແດ່ ໄຂ່ລວກບໍ? ເພີ່ມໄຂ່ ໃສ່ໄຂ່ ໂດຍ ໂດຍ ເອົາໄປໃຫ້ຫວາ ຫຼືວ່າ ແມ່ເອົາໄປໃຫ້ກໍໄດ້ ໂດຍ ເສັ້ນໄກ່ເນາະ ໃສ່ໄຂ່ທັງສອງເລີຍ ໂດຍ. ນີ້ ວ້າວ ໜ້າອະລ່ອຍ ມີເຂົ້າຊອຍ ມີເຂົ້າປຽກເຂົ້າຢູ່ ແຕ່ວ່າຢາກກິນເຂົ້າປຽກເສັ້ນ ໄຄແຜ່ນວະ ບັດກັບຊະ ບັດກັບຈັ່ງຊິເອົາ ບັດກັບຈັ່ງຊິເອົາ ຫາກໍມາເດ້ ວ່າຊິໃຫ້ອັນ ຫິ້ວຖົງໄຄແຜ່ນທ່ຽວ ບັດເມືອຈັ່ງຊິມາເອົານຳເດີ. ເອົານັ່ງພີ້ຫວາ ມານັ່ງນີ້ ແດດສ່ອງໝໍ້ ອຶບ ເຈັບເບື້ອງຂວາຢູ່. ອັນນີ້ແມ່ນອັນນ້ຳຂອງເນາະ ແມ່ນບໍ່? ດຽວໄປເບິ່ງກ່ອນ. ເມື່ອກີ້ເຮົາຂີ່ຜ່ານມານະ ຄົນຈີນຫຼາຍໆ ເຂົາເຈົ້າອັນ ໂອ້ ມີສວນ ອັນນີ້ເຂົາເຈົ້າໃຫ້ລ່ອງເຮືອພ້ອມໄດ໋ນີ້ນະ ຊົ່ວໂມງລະລ້ານບໍ? ເຫັນຣີວິວ ກ່ອນຊິມາເບິ່ງແຕ່ຣີວິວນະ. ບາງລຳກະເຊົ່າເໝົາລຳນີ້ຈະແພງເດ້. ຮູ້ຄ່າວໆ ຄືອັນ ຊົ່ວໂມງລະລ້ານ ຊົ່ວໂມງລະ 1 ລ້ານກີບ. ແລ້ວມັນຈະມີບັກນະທີ່ຂ້າມ ມັນຈະມີໝູ່ບ້ານໜຶ່ງຢູ່ພຸ້ນເນາະ ມີໝູ່ບ້ານ ຫຼາຍໝູ່ບ້ານແຫຼະ ບໍ່ແມ່ນໝູ່ບ້ານໜຶ່ງ ມັນຈະມີໝູ່ບ້ານຢູ່ພຸ້ນ ແລ້ວກະໄດ້ຂີ່ເຮືອນະ ຂີ່ຂ້າມບັກເດ້ໆ ແບບນີ້ນະເດ້ ເຫັນບໍ່? ຈະໄດ້ຂີ່ແບບນີ້ແຫຼະ ຂ້າມມາບັກອີກຝັ່ງໜຶ່ງ. ເມື່ອກີ້ນີ້ນະ ລົດຕິດເອົາແທ້ວ່າ ເພາະວ່າມີອັນ ມີລົດຂຶ້ນມາ ເຂົາເຈົ້າຈະເອົາລົດຂຶ້ນບັກເລີຍນະ ເຫັນບໍ່? ລົດຈັກລົດໃຫຍ່ກໍໄດ້. ໂອ້ຍ ຕົ້ນໄມ້ບັງລະ. ລົດຈັກລົດໃຫຍ່ກໍໄດ້ ຂ້າມມາແຕ່ພຸ້ນນີ້ ເຫັນບໍ່? ລົດທີ່ເຂົາເຈົ້າຖ້າກັນຢູ່ ແມ່ນຖ້າຂຶ້ນບັກ. ອັນນີ້ຈະເປັນແຄມຂອງ ນ້ຳຂອງ ນ້ຳຂອງແຖວຫຼວງພະບາງ. ເອີຍ ບໍ່ແມ່ນຮ້ານຢູ່ລຸ່ມນີ້ຫວາ ຮ້ານຊີ້ນດາດ. ເຫັນຢູ່ຣີວິວມີຮ້ານຊີ້ນດາດ ຄັກໆ ບັນຍາກາດຢູ່ຕິດແຄມຂອງເລີຍ. ຄັກນະທຸກຄົນ ມາຫຼວງພະບາງນີ້ນະ ຮູ້ສຶກວ່າມັນດັ້ງເດີມ ມັນອັນ ອີ່ຫຍັງວະ ຄືວ່າເຮົາຢູ່ໃນຍຸກກ່ອນຫັ້ນນະ ຄວາມຮູ້ສຶກ ມັນມີຄວາມເປັນເອກະລັກເນາະ. ທາງໜ້າຫັ້ນກໍຈະເປັນພວກຂາຍໄຄແຜ່ນອີ່ຫຍັງແຫຼະ ຫຼາຍໆ. ອັນນີ້ວັດອີ່ຫຍັງວະ? ໜ້າຊີຣຽສ. ນີ້ມາແລ້ວທຸກຄົນ ຜູ້ສາວເອົາມາເສີບໃຫ້ ສາວຫຼວງພະບາງ ແມ່ນ ພິເສດໃສ່ໄຂ່. ອູ້ ຂິວຢ່າສູບນະ. ອັນນີ້ເປັນເຂົ້າປຽກເສັ້ນເດ້. ອູ້ ເສັ້ນເຂົາເຈົ້າກະເປັນເສັ້ນແບບວ່າຄືເຮັດເອງເນາະ ເສັ້ນແບບວ່າອັນນັ້ນນະ ສັງເກດວ່າມີແປ້ງນົວຢູ່ໃນ ເອົາ ເຂົາເຈົ້າກໍໃສ່ຫັ້ນເດ້ ແລະ ຕິກສັ່ງແມ່ນເພີ່ມໄຂ່ລວກມາໜຶ່ງຟອງ. ຊີມມັນກ່ອນ. ແຊບເວີຍ. ເສຍດາຍລືມຂາຕັ້ງກ້ອງ ບໍ່ໄດ້ເອົາຂາຕັ້ງກ້ອງມາ ຕັ້ງກ້ອງໄວ້. ເຂົາບໍ່ມີ ບໍ່ມີຫຍັງ. ຜັກກັບກໍເຈົ້າຍັງແມ່ນ ໄດ້ແລ້ວ ບັດກັບບ້ານແລ້ວຈຶ່ງຊິຊື້. ເພິ່ນມາຖາມຄຳໄຄແຜ່ນ. ເປັນແນວໃດ? ມີໝາກນາວກິນສຸກເລີຍ. ຂ້ອຍຊິບໍ່ໃສ່ໝາກນາວ ອັນ ຜັກກັບອັນຢູ່ຫຼວງພະບາງນະ ຊິກເນເຈີຄື ຂອງເຮົາເດ້. ຮູ້ແລ້ວ ຫອມລາບ. ອັນນີ້ເປັນຂອງອັນເຂົາເຈົ້າມານັ່ງກ່ອນແລ້ວນີ້ ເປັນຫອມລາບ ເຂົາເຈົ້າຈະມັດແບບຊີ້ແຫຼະ. ບາງຮ້ານຫັ້ນມັດແຕ່ຕົ້ນສອງຕົ້ນໜຶ່ງເດ້ ອັນນີ້ຖືວ່າຫຼາຍແລ້ວເນາະ. ແລ້ວເຂົ້າປຽກອັນນີ້ຍອມຮັບວ່າແຊບກວ່າໝູ່ຫຼວງພະບາງ ຖ້າປຸງແລ້ວແຊບ. ອຸ້ຍ ອັນນີ້ຜັກສະຫຼັດນ້ຳ ຜັກສະຫຼັດນ້ຳ. ບໍ່ສົນກັບໃຜນະ ອັນນີ້ນະ. ສຽງດຳມາຫາເງິນ. ຂະໜາດອັນຖື ໃຫ້ຖືກ້ອງໃຫ້ກໍຍັງບໍ່ໄດ້ ເຂົາເຈົ້າວ່າໃຫ້ເຈົ້າຖື ຈັບກ້ອງໃຫ້ຂ້ອຍແດ່. ກໍຈັບແຫຼະ ມັນລະແມ່ນ ແຕ່ວ່າລາວບໍ່ຄ່ອຍສົນປານໃດ. ແບບວ່າໄປ ຄັນວ່າໄປກໍຍ່າງວືບໄປເລີຍ. ປານນັ້ນວ່າຜູ້ໃຫຍ່ໃຈດີໃຫ້ເຈົ້າພາເລາະເດ້ນະ. ອັນນີ້ຄືຫຍັງ? ຜູ້ໃຫຍ່ໃຈດີຜູ້ໃດລະ? ແມັກກີ້. ເອີ ຄືກັນເນາະ ແຕ່ວ່າ ອຸ້ຍ ມັນເຮັດຢູ່ແດດເດ້ ເລີ່ມມີແດດ. ໂອເຄ ນີ້ຊະ ບໍ່ປຸງກໍແຊບເດ້ທີ່ຈິງ. ແມ່ບໍ່ມີ ຂ້ອຍມັກກິນ ມັກໃສ່ໝາກນາວ. ທີ່ຈິງຈະບໍ່ມັກໃສ່ນ້ຳຕານກັບໝາກນາວ ແຕ່ວ່າກໍແຊບ ແຕ່ວ່າມັກ ບໍ່ມັກໃສ່ ບໍ່ມັກເຜັດນະ. ໂອ້ຍ ເຜັດຄຽບໝູອະ ບໍ່ແມ່ນ ມີບາງອັນ. ມີຫວາ? ມີຫວາ? ມີບາງອັນກໍຫຍັງວະ? ເອົາ ມີບາງອັນ ແມ່ນຫຍັງມີບາງ? ບາງບ່ອນມັນກໍມີ ຂ້ອຍເບິ່ງ ກໍແປວ່າມີ. ມີນີ້ ມີຄຽບໝູກໍໄດ້ ກໍສະແດງວ່າມີຄຽບໝູ ແຕ່ວ່າມີໜ້ອຍ. ອຸ້ຍ ແດດ ແດດສ່ອງຕາ ວ່າແນວໃດ? ເຂົາຄືບໍ່ໄດ້ຜັກກຳຫວາ? ເພິ່ນນຳມານັ່ງໄກພຸ້ນ. ນີ້ເຂົາເອົາມາໃຫ້ໂຕເກົ່ານັ້ນ. ເຂົາຈະຄິດວ່າເປັນໂຕນີ້ຕິ. ໂອ້ຍ ບໍ່ໄດ້ຫຼາຍເລີຍ ເສັ້ນນີ້ນະ ຄັກເນາະ. ປຸງກໍຈະເປັນຟີລໜຶ່ງ ຕອນບໍ່ປຸງກໍແຊບໆ. ຍ້າຍໂຕະເຖາະ ຢ່າສ່ອງຕາ. ເອີ ຍ້າຍໄປຫັ້ນ. ແມ່ນແລ້ວ ເພິ່ນບໍ່ແດດເດ້. ມາຈັບກ້ອງໄດ້ໄໝ? ຈັບກ້ອງ. ໂອ້ ຍ້າຍກ່ອນ ເພາະວ່າແດດສ່ອງຕາຫຼາຍຢູ່ນະ. ເບິ່ງເຂົາເຈົ້າມາກິນ ນັ່ງກິນຢູ່ໃນຮ້ານກໍໄດ້ ແຕ່ວ່າມັນເຕັມກິນ. ເອົ້າ ເຂົາເຈົ້າເອົາຖ້ວຍວາງໄວ້ນີ້ ແລ້ວຊິນັ່ງຫັ້ນ ແລ້ວເພິ່ນວ່າຫຍັບອອກຊ້ຳ. ໝົດຫວາ? ເຂົາຈະໄປຊື້ໃໝ່ ບໍ່ມາເທື່ອ. ເປັນຫຍັງ? ໂອເຄ ໂອເຄ ບໍ່ໄດ້ກັບຊ້ຳ ບໍ່ໄດ້ກັບ. ມາເດີທຸກຄົນ ກິນເຂົ້າປຽກນຳກັນເດີ. ລືມເອົາຂາຕັ້ງກ້ອງມາເດ້. ເອົາຜັກນີ້ກໍໄດ້ເດ້. ຕົວເກົ່າເຂົາ ຕົວເກົ່າ ຢ່າແຫຼະ. ເອົາໃຫ້ກູໃໝ່ຢູ່. ຕົວເກົ່າ ເອົາ ຕົວເກົ່າ ກັບແຫຼະ. ອະລ່ອຍມາກ. ໄດ້ແລ້ວ 65,000 ນະແມ່. ໄດ້ແລ້ວ. ບັດຊິກັບ ຄົນຊື້ຍັງບໍ່ກັບເທື່ອ. ກູວ່າ ໄຂ່ໄປໃສແລ້ວວະ? ເຈົ້າຕີແຕກແລ້ວນີ້ ມັນຄູນເງິນແລ້ວ. ໄຂ່ລວກຊັ້ນ. ອຸ້ຍ ດຽວຂອງຕົວຈິງກໍເປີດ ອ້າວ ກິນເຂົ້າປຽກອີ່ມເປັນທີ່ຮຽບຮ້ອຍແລ້ວທຸກຄົນ. ດຽວຊິອອກໄປເອົາລົດໄປສົ່ງຂະເຈົ້າກ່ອນ ເພາະວ່າທັນວາຢືມລົດອັນອ້າຍຢູ່ຫ້ອງການມາ ແລ້ວຊິເອົາໄປສົ່ງຂະເຈົ້າ ເພາະວ່າຢືມມາເຊົ່າລົດເດ້ ແລ້ວຊິປຶກສາກັນກ່ອນວ່າເຮົາຊິໄປບ່ອນໃດກ່ອນເນາະ. ບາງເທື່ອກໍຊິອອກໄປຫານ້ອງສົງການເລີຍບໍ່ມື້ນີ້ ຫຼືວ່າທັນວາຊິພາໄປທ່ຽວໃສ. ດຽວໄປປຶກສາກັນກ່ອນເດີ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີທຸກຄົນ.